ກາບສະບາຍດີເດີພີ່ນ້ອງ ສະບາຍດີປີໃໝ່ເດີ ສະບາຍດີປີໃໝ່ລາວເນາະ ພີ່ນ້ອງທັງຝັ່ງລາວ ຝັ່ງໄທ ແລະ ຢູ່ຕ່າງປະເທດເດີເນາະ. ຕອນນີ້ແມ່ນສະບາພາທຸກຄົນມາຮັບຊົມບັນຍາກາດໃນງານສະເຫຼີມສະຫຼອງປີໃໝ່ລາວ ປີ ພ.ສ. 2568 ທຸກຄົນເນາະ. ໝູນວຽນມາອີກແລ້ວ ປີເກົ່າກາຍໄປ ປີໃໝ່ແລ່ນເຂົ້າມາ ເຮົາຈຶ່ງພາກັນເຕົ້າໂຮມເນາະ ຕຸ້ມເອົາເກົ້າເອົາຂວັນ ຜູກຂໍ້ບາສີສູ່ຂວັນ ຜູກຂໍ້ຕໍ່ແຂນ ເພື່ອເປັນການອວຍພອນ ພອນໄຊ ມີການຫົດສົງ ຜູ້ທີ່ຊົງຄຸນວຸດທິ ຫຼືວ່າຜູ້ທີ່ວ່າເປັນເຈົ້າເປັນນາຍເນາະ ຄູບາອາຈານ ຜູ້ທີ່ມີອາຍຸໃຫຍ່ກວ່າ ສູງກວ່າເນາະ ຜູ້ນ້ອຍຈະອວຍພອນໄຊໃຫ້ກັບຜູ້ໃຫຍ່. ນອກຈາກນັ້ນເນາະ ທາງຜູ້ອຳນວຍການໂຮງຮຽນເພິ່ນກໍໄດ້ມີການກ່າວປະຫວັດຄວາມເປັນມາຂອງບຸນປີໃໝ່ລາວເຮົາ ໃຫ້ລູກໃຫ້ຫຼານ ລູກຫຼານນັກຮຽນໄດ້ຮັບຟັງກັນເນາະ ແລ້ວກໍໄດ້ຮູ້ຈັກ. ຄູອາຈານທັງຫຼາຍ ຂໍມອບພະເກົ້າພະຂວັນອັນນີ້ຄືນໃຫ້ທັງຄູອາຈານ ແລະກະທັງອາຈານສູດໃນມື້ນີ້. ຂໍໃຫ້ອາຈານສູດນີ້ມີປາກເຂັດປາກຢຳ ໄດ້ເຊີນມາສູດເກົ້າສູດຂວັນຢູ່ໃນໂຮງຮຽນແລ້ວ ໃຫ້ປາກເກົ້າກັບປາກເຂັດປາກຢຳຕໍ່ລູກຕໍ່ຫຼານ ອວຍໄຊໃຫ້ພອນຫຍັງ ຂໍເປັນດັ່ງຄຳປາດຖະໜາເທີດ. ສາທຸ ສາທຸ ໝັ້ນຍືນ ໝັ້ນຍືນນະ. ອາຈານມອບໃຫ້ອາຈານ. ວັນນີ້ອົມອຸອະມຸມາມຸມາເງິນຄຳຢູ່ໃສໃຫ້ນ້ອງມາຫາອາຈານເດີ. ໄປບໍ່ຄາມາບໍ່ຄອງ ໃຫ້ບໍ່ໃນໂລກນີ້ບໍ່ໃຫ້ຕ່ຳກວ່າຄົນ ບໍ່ໃຫ້ຈົນກວ່າໃຜໄດ໋. ມີແຕ່ເງິນແຕ່ຄຳໃຫ້ເປັນເສດຖີໄດ້ອາຈານ ມີສຸຂະພາບສົມບູນແຂງແຮງໝັ້ນຍືນ ໝັ້ນຍືນເລີຍ. ເອົາອາຈານເນາະ. ມາທຳລາບາສີ ເພື່ອໃຫ້ເປັນສິລິມົງຄົນ ດັ່ງນັ້ນມັນກະເບິດແຕ່ເຮົາເທົ່ານີ້ແລ້ວ ພ້ອມກັນຍໍຂວັນຂຶ້ນ ມັນບໍ່ມີແກ່ນ ເບິດແຕ່ເຮົາເທົ່ານີ້ແລ້ວ ພ້ອມກັນຍໍຂວັນຂຶ້ນ ມັນບໍ່ມີໃດ ຜູ້ຂ້າຈຶ່ງໄດ້ເຊີນເອົາຍັງພະແກ່ນໄຕ ເຈົ້າຜູ້ມີບຸນ ຂໍໃຫ້ມາຊ່ວຍເຊີນເອົານາງຄຳເຜືອກ ຜູ້ຢູ່ກຳຝ່າຍໃຕ້ ພ້ອມທັງນາງແອໄຂ່ ຜູ້ຢູ່ຫໍອາສະນະຄຳ ຂໍໃຫ້ມາຊ່ວຍຄ້ຳຊ່ວຍຄູນຂວັນພວກທ່ານທັງຫຼາຍແດ່ເດີ. ເຈັດໃບຍໍ ເພິ່ນກະໄດ້ເອົາມານູນ ເຈັດໃບຄູນ ເພິ່ນກະໄດ້ເອົາມາຄ້ຳ ນຳເຕົ້າແກ້ວອອກບໍ່ຍິນດີ ຈຶ່ງໄດ້ເຊີນເອົາຂວັນ ຮຽກເອົາຂວັນພວກທ່ານທັງຫຼາຍວ່າ ຂວັນເອີຍ 32 ຂວັນ ໃຫ້ພວກແລພວກທ່ານແລ່ນມາເຕົ້າ 92 ຂວັນ ໃຫ້ພວກທ່ານແລ່ນມາໂຮມໄດ້ເດີ. ຄັນວ່າຂວັນພວກທ່ານໄປປະຕິບັດໜ້າທີ່ການງານທາງເໜືອ ຫຼື ທາງໃຕ້ແດນໃດກໍຕາມຊ່າງ ຂວັນພວກທ່ານຍ່າງນຳຄົນ ຢ່າໄປດົນໃຫ້ກັບເຕົ້າ ໄດ້ຍິນຂ່າວໃຫ້ຄືນມາ ວ່າໃຫ້ມາເຢີ ເຊີນຂວັນພວກທ່ານມາກິນເຂົ້າໃນພາກຂວັນມີ ມີທຸກຢ່າງ ເຄື່ອງກິນມີທຸກອັນ ຄັນວ່າຂວັນພວກທ່ານກິນອີ່ມແລ້ວ ເຊີນ ເຊີນເດີ ເຊີນຂວັນເຂົ້າຢູ່ໃນຈອມນໍ ເກດເກົ້າ ຈຶ່ງບັນຊວນຊິງວ່ານັ້ນກໍຂ້າເທີນ ດ້ວຍລູກຫຼານນັກຮຽນທີ່ໄດ້ມາປະກອບພິທີຕຳລາພາສີໃນຄັ້ງນີ້ ຜູ້ຂ້າກໍໄດ້ນຳໝໍພອນໝໍພາມ ກໍໄດ້ເອົາແຕ່ຄວາມຈົບຄວາມງາມມາອວຍພອນໄຊໃຫ້ພວກທ່ານ ນັບຕັ້ງແຕ່ນີ້ເປັນຕົ້ນໄປ ປີໃໝ່ນີ້ໃຫ້ພວກທ່ານພົບແຕ່ແນວດີໆ ມີແຕ່ໂຊກເດີ ໂທດອັນໃດກໍຈະໄດ້ມາຜ່ານ ມານອັນໃດກໍຈະໄດ້ມາບຽດໃຫ້ຫາຍສະດຽດ ຈັ່ງໄລໃຫ້ໄປໄວມາຄ່ອງ ວຽກງານໜ້າທີ່ທີ່ທາງພາກລັດເພິ່ນມອບໝາຍໃຫ້ກໍປະຕິບັດ ໃຫ້ມັນເດີນແມ່ນແລ່ນສະດວກເນາະ ຍົດກະໃຫ້ໃຫຍ່ກ້າ ປາສະຫຼາດເກັ່ງຂາມ ຂໍໃຫ້ນາມ ແລະ ຍົດ ຊື່ສຽງຈະມີເອື້ອນ ເປັນແມ່ພິມພໍ່ພິມທີ່ດີຂອງລູກຂອງຫຼານ ຂອງຊາດບ້ານເມືອງ ສັບພະພຸດທາ ສັບພະທຳມາ ສັບພະສັງຄານຸພາເວນະ ພາຂວັນແກ້ວມອບຄຳ ສາທຸ ສາທຸ ຜູກແຂນກັນໄດ້ບັດນີ້ ເຈົ້າໄປເຊີ ເອົາ ກ້ຽງເດີ ຂໍໃຫ້ມາລ້ຽງຜູ້ໝູ່ຜູ້ຄົນສາລະວົນຈີໃຈ ເຖິງໃຫ້ແກ້ເຄັ່ງບາງ ໃຜໃສ່ຫວ່ານກ້ານໜາ ຜູ້ຂ້າແກ້ຜູ້ຂ້າຊະ ໃຜໃສ່ຢາກ້ານກຳ ຜູ້ຂ້າແກ້ຜູ້ຂ້າຊະ ໃຜໃສ່ຫຸ່ນພັງຮອຍ ຜູ້ຂ້າແກ້ຜູ້ຂ້າຊະ ຜູ້ຂ້າຊະໄປທາງທິດຕາເວັນຕົກ ໃຫ້ພວກທ່ານໄດ້ພົບແຕ່ຖົງເງິນຖົງຄຳ ຈົກລົງໄປໃຫ້ໄດ້ຖ້ວມສອກພຸ້ນເດີ ຜູ້ຢູ່ໃກ້ເນາະ ໄປເບື້ອງຕາເວັນອອກ ໃກ້ຜູ້ຢູ່ໃກ້ເດ້ ຮ້ອນເດ້ ຜູ້ຢູ່ໃກ້ເດ້ ກຳປອດໄຊສີ ໃຫ້ພວກທ່ານມີສະຕິປັນຍາ ປັນຍາ ສອນລູກສອນຫຼານ ໃຫ້ແຜ່ຜາຍຢາຍກວ້າງ ໃຫ້ລູກໃຫ້ຫຼານມີຄວາມຮູ້ຄວາມຫຼັກ ມີຄວາມພັດທະນາປະເທດຊາດ ໃຫ້ມີຄວາມຈະເລີນ ຈະເລີນກັບຊາດບ້ານອື່ນ ໃຫ້ລື່ນບ້ານຊາດອື່ນເນາະ ສາທຸ ສາທຸ ມັນຍືນ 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 ຍັງບໍ່ເຢັນເດ້ອາຈານ ທາງນີ້ຍັງຮ້ອນຢູ່ອາຈານ ອາຈານມາທາງນີ້ແດ່ ຮ້ອນເດ້ທາງນີ້ນະ ຂອບຄຸນ ຂອບຄຸນ ບໍ່ໄດ້ເດ້ເຮົານີ້ ເດີໄຂ່ເດີ ເອົາເດີ ໄຂ່ກັບຂະໜົມນະ. ຢູ່ດີມີແຮງເບິດ ໄດ້ໄຂ່ເອົາສອງໜ່ວຍພຸ້ນນະ ໂຊກໝານລ່ຳລວຍ ເອົາ ເອົາ ບໍ່ມີແນວໃຫ້ເດີນີ້ເດີ ເອົາໄປຕໍ່ຍອດຊື້ເລກເດີນີ້ເດີ ສາທຸ ໃຫ້ສຸຂະພາບ ສຳຄັນສຸຂະພາບແຂງແຮງເດີ ມາລັດໂຄງອາຈານມາ. ໄດ້ທີ່ຢູ່ບໍ່? ໄດ້ທີ່ຫຍັງເລີຍ? ໄດ້ທີ່ຫຍັງ? ຮອງຊະນະເລີດ. ອັນວານຍັງໄດ້ ຮອງຊະນະເລີດ. ແຕ່ຮອງ ຮອງຊະນະເລີດ. ມັນແປວ່າວັນທີ່ໄວໄດ້ຊະນະເລີດກໍໄດ້ແຫຼະ. ໄດ້ປ້າຍຂະບວນແບບແລ່ນລົດຊ້າ ຊີວິດຍືນຍາວ. ຂະນ້ອຍກໍວ່າແຫຼະ ຄັນເຂົາໃຫ້ຂີ່ລົດໄວມັນກໍບໍ່ ມັນກໍຜິດແຫຼະເນາະ. ຄັນເຂົາຈະໃຫ້ຂີ່ລົດຊ້າ ໄດ້ ມາແຕ່ໂຮງຮຽນບໍ? ຄ່ອຍແດ່ ວ່າຊິໄປຜູກເອົານາຍພິມ ແລ້ວເຈົ້າຢູ່ໃນໃສ? ເຂົາມີຝາຍເນາະ. ຂາຍກິໂລຈັກ. ພັນທາຫານເຕີບໂຕຂຶ້ນມາຕຶກໜາແດ່ ກໍອຸດົມສົມບູນໄປທັງດ້ວຍກໍໜໍ່ໄມ້ແດ່ ຕົ້ນໝາກມ່ວງແດ່ ມີແຕ່ອາຫານການກິນທັງໝົດຢູ່ໃນຫັ້ນນະ. ໄປເບິ່ງຄັກໆ ກໍຊິເຫັນສວນຜັກ ທາງອາຈານເພິ່ນປູກຫັ້ນ ລຽນລາບຊາບຢູ່ຫັ້ນ. ຈັກວ່າຜັກທີ່ວ່າເກັບມາເສີບໂຕະໃຫ້ບັນດາແຂກບັນດາທ່ານນີ້ ກໍແມ່ນຜັກອາຈານຢູ່ຫັ້ນກໍບໍ່ຈັກ. ເຈົ້າ. ເຈົ້າ ອັນນີ້ກໍຊິເປັນການມ່ວນຊື່ນກັນເດີທຸກຄົນເນາະ ຟ້ອນລຳວົງສາມັກຄີ. ຫຼັງຈາກທີ່ວ່າກິນເຂົ້າກິນນ້ຳເນາະ ກໍພາກັນມ່ວນຊື່ນ ສ້າງຄວາມສາມັກຄີກັນລະຫວ່າງເອື້ອຍນ້ອງຢູ່ໃນໂຮງຮຽນເຮົາເນາະ ສະເຫຼີມສະຫຼອງວັນປີໃໝ່ລາວປີ 2568 ເນາະທຸກຄົນເນາະ. ປີໜຶ່ງມີເທື່ອດຽວ ກໍສະນັ້ນແຫຼະ ພາກັນມ່ວນຊື່ນເລັກໆນ້ອຍໆເນາະທຸກຄົນເນາະ. ແຕ່ວ່າເຮົາກໍບໍ່ໄດ້ຈ້າງວົງດົນຕີມາດອກເນາະ ເພາະວ່າເພື່ອເປັນການປະຢັດ ເຮົາກໍຮ້ອງເພງຄາຣາໂອເກະກັນກໍມ່ວນໄດ້ຄືກັນເນາະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ກະຊິຂໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ໃຫ້ເບິ່ງພວກຄ່າວໆເນາະ ໃຫ້ເບິ່ງເລັກນ້ອຍເນາະ ພິທີບາສີສູ່ຂວັນ ແລ້ວກະກິນເຂົ້າສາມັກຄີ. ຕໍ່ຈາກນັ້ນກະພາກັນມ່ວນຊື່ນກັນເລັກໆນ້ອຍໆເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ ບາຍບາຍ ເຈີກັນຄລິບໜ້າເດີພີ່ນ້ອງ. ຂໍໃຫ້ໂຊກດີປີໃໝ່ເບິດສູ່